ສຳບາຍດີພີ່ນ້ອງ, ຍິນດີຕ້ອນຮັບເຂົ້າຊ່ອງລຸງຄູ ສູ້ບໍ່ຖອຍ Channel. Welcome back to ລຸງຄູ Channel. ມາພົບມາພໍ້ກັນຄືເກົ່າພີ່ນ້ອງ. ມື້ນີ້ກໍມາກິນອາຫານ ອາຫານທ່ຽງ ອາຫານແລງນຳກັນ. ມື້ນີ້ເປັນເມນູພິເສດພີ່ນ້ອງ, ຈັກຊິຮ້ອງວ່າເມນູອີ່ຫຍັງແຫຼະ, ເປັນໜຶ້ງປີກໄກ່ເນາະ, ໜຶ້ງປີກໄກ່ ໜຶ້ງປີກໄກ່ໃສ່ຂີງ. ຊິວ່າຄ້າຍໆ ຄືມື້ຊຸດກ່ອນກໍຄືໜຶ້ງໝາກນາວ ໜຶ້ງອີ່ຫຍັງ ໜຶ້ງປາໝຶກ ປາໝຶກໜຶ້ງໝາກນາວ, ອັນນີ້ໄກ່ໜຶ້ງຂີງ. ມາກິນອາຫານທ່ຽງນຳກັນ. ຫາກະສຸກໃໝ່ໆ ພີ່ນ້ອງ, ຍັງຮ້ອນໆຢູ່. ກໍມີແຈ່ວ ແຈ່ວນັ້ນແຫຼະ ແຈ່ວຂີງ ແຈ່ວຂີງ ແຈ່ວສາມລົດ ໃສ່ໃນນີ້ນຳກັນ ແລ້ວກໍຈະກິນນຳກັນ. ມາ ມາກິນນຳກັນພີ່ນ້ອງ, ຫິວແລ້ວ. ບໍ່ໄດ້ຊີມຈັກເປັນຈັ່ງໃດ ລົດຊາດມັນກໍໄດ້ປຸງທີດຽວແລ້ວກໍເອົານັ້ນເລີຍ ເອົາເຂົ້າໄປໜຶ້ງ. ປຸງກໍມີໃສ່ກະທຽມ ຫົວສີໄຄ ແລ້ວກໍມີນ້ຳຊີອິ້ວຜາຂຽວ ແລ້ວກໍຊີອິ້ວດຳ ແລ້ວກໍອີ່ຫຍັງ ໃສ່ອີ່ຫຍັງ ໃສ່ອັນນ້ຳມັນຫອຍ ເທົ່ານັ້ນແຫຼະພີ່ນ້ອງ. ເຂົ້າໄປໜຶ້ງ ເອົາເຄ່ຍເຫຼືອມປົກ ແລ້ວກໍເຂົ້າໜຶ້ງເປັນສະຕີມ. ມາລອງຊີມເບິ່ງ ແຊບບໍ່ແຊບ ເປັນຈັ່ງໃດ ຍັງບໍ່ໄດ້ຊີມເບິ່ງ. ເອົາອອກມາໃຫ້ໃໝ່. ຄິດວ່າໜ້າຈະແຊບຢູ່. ເກີນຄາດເວີຍ. ມັນຫອມພີ່ນ້ອງ ມັນຫອມ ຫອມເລີຍວ່ະ. ລົດຊາດພໍໄດ້ຊີມເບິ່ງ. ໂອ້ຍ ຫອມ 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 ຫອມ. ວ້າ ໂອ້ໂຫ ເກີນຄາດ ເກີນຄາດ. ບໍ່ເຄີຍເຮັດຈັກເທື່ອ. ລອງເຮັດເບິ່ງເດີພີ່ນ້ອງເດີ. ໂອ້ ແຊບ ແຊບ ແຊບ. ໃຊ້ໄດ້ອະ. ບໍ່ຈາງບໍ່ເຂັ້ມ ພໍດີ. ໄປທຳອິດວ່າຈະເອົາ ວ່າຊິເອົາເນື້ອອົກມັນ ມັນບໍ່ເປັນຕາແຊບເນື້ອອົກມັນວ່າ. ເອົາ ມີຕິ ມີໜັງ ມີນີ້ນຳນີ້ ເອົາປີກມັນນີ້ແຫຼະວ່າ ເອົາປີກມາກິນເບິ່ງ. ແຊບເກີນຄາດ. ໃຊ້ໄດ້ ໃຊ້ໄດ້ ໃຊ້ໄດ້. ຈະແມ່ນເອົາຕັບມາໃສ່ນຳເນາະ, ໜຶ້ງໃສ່ຕັບແລ້ວກໍມາຕຳແຈ່ວນີ້ ວ້າຍ ພີ່ນ້ອງ ຫວານ. ຍັງຮ້ອນໆຢູ່ເລີຍນີ້ ມັນຮ້ອນ. ຖ້າຈະບໍ່ຈ້ຳແຈ່ວກໍຍັງໄດ້ນະພີ່ນ້ອງ, ບໍ່ກິນກັບແຈ່ວກໍຍັງໄດ້ເລີຍນະ, ມັນແຊບຂອງມັນເອງ. ໜຶ້ງປະມານ 30 ນາທີ ເພາະວ່າຖ້ວຍຕົວນີ້ມັນໜາ. ບໍ່ຄິດວ່າມັນຊິເປື່ອຍປານນີ້. ຫິວແດ່ກໍເລີຍ ກະວ່ານັ້ນກໍເອົາເລີຍເອົາ. ບໍ່ເຄີຍເຮັດເບິ່ງ. ມັນຫອມຂີງພີ່ນ້ອງ. ໂອ້ ຮ້ອນ ມັນຫອມ ຫອມບໍ່ຈັກຊິບອກ ມັນຫອມຂີງ ຫອມ. ຄິດເອົາຊື່ໆ ບໍ່ເຄີຍເຫັນເມນູໃສ ຫາກລອງຢາກປະ ລອງເຮັດໜຶ້ງເບິ່ງກໍໄດ້ວ່າ ອື່ນເຮົາກໍເຮັດກິນມາເບິດລະ. ໂອ້ ແຊບເກີນຄາດພີ່ນ້ອງ. ມັນຫວານ ມັນຫວານອັນນັ້ນນະ ນ້ຳມັນຫອຍ. ຕ່ຕົວສຳຄັນຄືຂີງ ຕົວຂີງ ໂອ້ໂຫ ມັນຫອມ ໂອ້ຍ ຮ້ອນ ໂອ້ໂຫ ໂອ້ຍ ຮ້ອນ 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 ຮ້ອນ. ມັນຫອມເຂົ້າເນື້ອ ມັນຫອມເຂົ້າເນື້ອເຂົ້າໜັງອີ່ຫຼີເດ້ ມັນເປື່ອຍພີ່ນ້ອງ. ມາເອົາອີກຈັກປະມານຈັກ 15 ນາທີນະ ໂອ້ຍ ກະດູກ ເປື່ອຍຮອດກະດູກ ມັນຫິວແຮງລະ. ສຸດຍອດ ສຸດຍອດ. ລອງເຮັດເບິ່ງເດີພີ່ນ້ອງເດີ ຢູ່ບ້ານລອງເຮັດເບິ່ງ ແຊບໆ ແຊບເກີນຄາດ. ໄປເຮັດມາແລ້ວ ຖ້າເປັນຈັ່ງໃດມາຄອມເມັນໃຫ້ຮູ້ນຳແດ່ເດີ ຖ້າບໍ່ແຊບມາບອກ ເອີ ບໍ່ແຊບມາບອກເບິ່ງ. ຖ້າແມ່ນໄກ່ລາດແຮງຊິແຊບພີ່ນ້ອງ. ມັນເປັນໄກ່ພັນເນາະ ເອົາຜັກມາໄວ້ໃຫ້ ບໍ່ຢາກຈະກິນຜັກ. ໂອ້ ເມນູອອກມາເກີນຄາດ ແຊບເກີນຄາດອີ່ຫຼີຕົວະ. ອາຫານພື້ນບ້ານເຮົາເນາະ ອາຫານບ້ານເຮົາ ເຄື່ອງສະໝຸນໄພເຮັດຈັ່ງໃດກໍແຊບພີ່ນ້ອງ. ໄກ່ກັບຂີງມັນເປັນຂອງເຂົ້າກັນ. ໂອ້ ກະດູກຄຸອອກເລີຍພີ່ນ້ອງ ເຫັນບໍ່? ສຸດຍອດ ສຸດຍອດ ແຊບເກີນຄາດເດີພີ່ນ້ອງເດີ ຢາກໃຫ້ໄດ້ຊີມນຳກັນເດ້ເນາະ. ຊິມີພື້ນເວົ້າ ໂອ້ ແຊບ. ໂອ້ ຮ້ອນ. ອັນຈິງຊື້ວ່າຊິມາໃສ່ນຳກັນ ມີອັນຊີ້ນສັນໝູມານຳ. ຖ້າວ່າຊີ້ນໄກ່ບໍ່ແຊບ ກໍຊີ້ນໝູກໍໜ້າຊິແຊບຊີ້ນະ ຄິດໃນໃຈ ແຕ່ມັນເຕັມຖ້ວຍກ່ອນ. ຮ້ອນ ຮ້ອນ. ຕື່ມອີກ 10 ນາທີ ຫຼື 15 ນາທີ ໂອ້ ກະດູກເປື່ອຍກວ່ານີ້. ແຕ່ນີ້ຫິວພີ່ນ້ອງ ຫິວແຮງ ແລ້ວກໍຊິພາອອກໄປເຮັດວຽກຕໍ່ອີກ. ນີ້ບໍ່ໄດ້ໃສ່ນ້ຳຫຍັງນະ ນ້ຳມັນອອກຈາກໄກ່ເອງພີ່ນ້ອງ ບໍ່ໄດ້ໃສ່ນ້ຳເລີຍ ນ້ຳອອກຈາກເນື້ອໄກ່ເອງນີ້. ເອົາຕົວເທິງນີ້ແຫຼະ ມັນຈັກຊິເຢັນແດ່ ຕົວລ່າງມັນຍັງຮ້ອນນະພີ່ນ້ອງ. ອີ່ມແລ້ວລະ ແຕ່ວ່າຍັງຕິດໃຈຢູ່. ນີ້ແຕ່ເຮົາໝັກ ແລ້ວເຮົາຄ່ອຍໃສ່ໄຟອ່ອນໆໜຶ້ງນະ ມັນຈະ ໂອ້ ເໝືອນກັບ ມັນເໝືອນເຮົາຕຸນນະ ທີ່ແຊບພິລຶກພີ່ນ້ອງ. ເອົາໄປອຸ່ນອີກລອບສອງນີ້ ໂອ້ຍ ຢ່າບອກໃຜເລີຍອະ ຄວາມແຊບອະ ໂອ້ຍ. ສຸກ ແຕ່ມັນຍັງບໍ່ທັນເປື່ອຍລະອຽດຄັກ ແຕ່ມັນເອົາໄວ້ອີກປະມານຈັກ ຕື່ມອີກຈັກ 15 ນາທີນະ 10 ນາທີ ຫຼື 15 ນາທີນີ້ ວ້າຍ. ເອົາລະ ພໍລະພີ່ນ້ອງ. ລອງໄປທຳເບິ່ງເດີພີ່ນ້ອງເດີ ລອງໄປທຳຢູ່ບ້ານ ລອງທຳກິນ ວັນຢຸດວັນຫຍັງພາຄອບຄົວ ຍັງຫຼາຍ ຍັງຫຼາຍ. ເອົາຕົວນີ້ກ່ອນມື້ນີ້ ພໍລະ ໄດ້ອີກອີ່ມໜຶ່ງພີ່ນ້ອງ ອີ່ມໜຶ່ງ ອີ່ມຮອດສອງຄົນພຸ້ນແລ້ວ. ໂອເຄ ຈັ່ງໃດກໍຝາກກົດໄລກົດແຊ ກົດຕິດຕາມຊ່ອງຂອງຄູສູບໍ່ຖອຍເດີພີ່ນ້ອງເດີ ແລ້ວກໍຖືກອົກຖືກໃຈຈັ່ງໃດກໍສາມາດຄອມເມັນລົງມາໃນນີ້ ຖ້າອາກັບກິລິຍາເວົ້າຈາປາໄສບໍ່ຖືກບໍ່ຕ້ອງ ບໍ່ສຸພາບຈັ່ງໃດກໍຕ້ອງຂໍອະໄພໄວ້ໂອກາດນີ້. ໂອເຄ ໂຊກດີມີໄຊ ຢູ່ດີມີແຮງ ສຸຂູສຸຄົນ ບາຍບາຍ.